ກະຄືຊ່າງລັອກເນາະ ທີ່ວ່າມາຮຽນນຳຂ້ອຍເນາະ ໃຊ້ເວລາປະມານ 26 ຫາ 27 ມື້ເດີທຸກຄົນເນາະ. ເພິ່ນກະເດີນທາງມາພຸ້ນແຫຼະ ຈາກບ້ານແກ້ງຈອນ ເມືອງໄຊບົວທອງ ແຂວງຄຳມ່ວນເນາະ ທີ່ວ່າມາຮຽນນຳຂ້ອຍ ກະຖືວ່າຈົບຫຼັກສູດການຮຽນການສອນເນາະ ເປັນເວລາ 26 ຫາ 27 ມື້ເດີທຸກຄົນເດີ ທີ່ວ່າມາຮຽນນຳຂ້ອຍເນາະ. ກະເບິ່ງຜົນງານຕາມຄລິບຕາມພາບເພິ່ນເນາະ. ສຳລັບຊ່າງລັອກມາຮຽນນຳຂ້ອຍກະຖືວ່າ ແຕ່ລະຊົງເພິ່ນຕັດໄດ້ເບິດເນາະ ຕັດເອົາເງິນໄດ້ເບິດທຸກຊົງເນາະ ທີ່ວ່າມາຮຽນນຳຂ້ອຍເນາະ ມາຮຽນນຳຂ້ອຍເນາະ ກະຕັດໄດ້ເອົາເງິນເບິດທຸກຊົງເນາະ. ດຽວນີ້ກະຖືວ່າເພິ່ນຈະເມືອແລ້ວ ຖືວ່າຈົບຫຼັກສູດການຮຽນການສອນ ເພິ່ນຈະເມືອເປີດຮ້ານ ຫຼືວ່າໄປຫາເງິນທາງອື່ນກະວ່າໄປ ແລ້ວແຕ່ເພິ່ນເນາະ. ນີ້ກະຄືຖືວ່າຜົນງານຜູ້ທີ່ວ່າມາຮຽນນຳຂ້ອຍເນາະ ເປັນໄວເນາະ ທີ່ວ່າ ຄືຫຼາຍຄົນເຫັນທີ່ວ່າຂ້ອຍເອົາຄລິບລົງໄປເນາະ ມາຮຽນນຳຂ້ອຍ ແຕ່ລະຄົນກະສາມາດເປັນໄວ ເປັນໄວຍ້ອນຫຍັງ ຄືຫຼາຍຄົນກະຖາມເນາະ ເປັນຫຍັງຈຶ່ງວ່າເປັນໄວ ກະຄືຊິ ຫຼາຍຄົນກະຊິຄາໃຈເນາະ. ຂ້ອຍກະຈະບອກໄປເດີ ເປັນໄວໜຶ່ງນີ້ ຂ້ອຍຈະບໍ່ໄດ້ມີທິດສະດີຫຼາຍ ບໍ່ໄດ້ສອນທິດສະດີທີ່ວ່າມັນຈະໄປສັບສົນເຂົາຫຼາຍເນາະ. ຄືຂ້ອຍຈະເນັ້ນໃຫ້ປະຕິບັດໂຕຈິງເດີທຸກຄົນເນາະ ມັນຈະແບບເລັ່ງລັດເນາະ ມາປັບມື້ທຳອິດນີ້ ຂ້ອຍກະຈະບໍ່ໄດ້ເວົ້າຫຼາຍ ມີແຕ່ວ່າໃຫ້ຕັດໂລດ ຫ້າຫົວຂຶ້ນໄປໂລດ 10 ປາຍຫົວແຮ່ງດີເນາະ ຂ້ອຍຈະໃຫ້ຕັດໄປເລີຍ ມັນຈະເຮັດໃຫ້ເຂົາເປັນເນາະ. ຄືການຮຽນຂອງຂ້ອຍ ຂ້ອຍຈະຈັບມືແອບມືສອນກ່ອນ ທຳອິດບ່ອນໃດເຂົາເຮັດບໍ່ໄດ້ ຂ້ອຍກະຈະໃຫ້ຈັບແອບຈັບສອນເຂົາຄູ່ມື້ເນາະ ຈົນວ່າເຂົາເຮັດເປັນໄດ້ເນາະ. ບ່ອນໃດບໍ່ທັນໄດ້ ຂ້ອຍກະຈະແອບຈະສອນແບບນັ້ນຊ້ຳໆໄປເນາະ ຈົນວ່າເຮັດໃຫ້ເຂົາເປັນໄດ້ເບິດທຸກບ່ອນທຸກຈຸດເນາະ. ຂ້ອຍກະຈະປະ ບາດນີ້ວາງມືໃຫ້ເຂົາແອບເຂົາຕັດໄປກ່ອນ ຖ້າວ່າເຂົາຕັດຄົບທີ່ວ່າກຳນົດໄລຍະເວລາ ເຂົາວ່າຜ່ານໃນສາຍຕາ ຂ້ອຍສາມາດຫາເງິນໄດ້ ຂ້ອຍກະຈະເຮັດບົດທົດສອບທຸກຄົນ ໃຫ້ເຂົາຕັດເອົາເງິນ ເພື່ອສ້າງຄວາມໝັ້ນໃຈ ສ້າງປະສົບການຫຼາຍໆຢ່າງເນາະ ເພື່ອຄວາມໝັ້ນໃຈແຫຼະ ຕັດເອົາເງິນໄປ ພໍໄດ້ຊື້ກິນຊື້ຢາ ຄືວ່າເນາະ. ຄືທີ່ວ່າຂ້ອຍຈະຮຽນກະສອນເນາະ ສອນເຂົາແບບນີ້ ປະຕິບັດໂຕຈິງຫຼາຍໆເນາະ. ຂ້ອຍບໍ່ໄດ້ມີທິດສະດີທີ່ວ່າໄປສັບໄປສອນເນາະ ມີແຕ່ວ່າເຮົາເນັ້ນໂຕຈິງ. ຖ້າວ່າເຮົາໄປຮຽນ ບາງຄົນກະຄືວ່າໄປຮຽນບ່ອນອື່ນແລ້ວກະເປັນຊ່າງ ຍັງຢາກມາຮຽນນຳຂ້ອຍ ເຂົາກະວ່າຫຼາຍໆມຸມມອງເນາະ. ສຳລັບບາງຄົນເນາະ ບາງຄົນເຮົາກະໄປຮຽນບໍ່ໄດ້ຕັດຫຼາຍ ຮຽນແຕ່ທິດສະດີຫຼາຍ ມັນກະຊິເຮັດໃຫ້ເຈົ້າເປັນຊ່າເດີທຸກຄົນເດີ. ເຖິງວ່າເຮົາຊິຮຽນທິດສະດີເກັ່ງສ່ຳໃດກະຢ່າງ ມາປະຕິບັດໂຕຈິງ ສຳລັບງານສີມືແບບນີ້ ມັນຈະແຕກຕ່າງກັນໄປເດີທຸກຄົນເດີ. ນີ້ກະຄືທີ່ວ່າຂ້ອຍຈະເວົ້າຕົງໆເນາະ ແຕກຕ່າງກັນໄປ. ສຳລັບຜູ້ໃດມັກແບບງານດຸຍໆ ງານບຸໆເນາະ ທີ່ວ່າແບບມາຮຽນເປັນປັບເປັນປຸບນີ້ ມັນຖືວ່າຕອບໂຈດເນາະ ມາຮຽນນຳຂ້ອຍກະໄດ້. ຂ້ອຍຈະເນັ້ນໃຫ້ປະຕິບັດໂຕຈິງຫຼາຍໆ ເນັ້ນໃຫ້ຕັດຫຼາຍ. ແຕ່ລະຄົນ ລູກສິດຂ້ອຍມາຮຽນນຳຂ້ອຍ ສູງສຸດກະແມ່ນເດືອນໜຶ່ງເນາະ ທີ່ວ່າເປັນເບິດທຸກຄົນ ສາມາດໄປເປີດຮ້ານປະກອບອາຊີບໄດ້ເນາະ. ນີ້ກະຄືທີ່ວ່າຂ້ອຍຮຽນຂ້ອຍສອນເນາະ. ສຳລັບຂ້ອຍຈະເປັນງານຫວີເນາະ ສອນກະຈະແຕກຕ່າງຜູ້ອື່ນໄປເນາະ ຕາມທີ່ວ່າຂ້ອຍຖະໜັດແບບໃດ ຂ້ອຍເປັນແບບໃດ ຂ້ອຍກະຈະສອນໃຫ້ເບິດເນາະ ບໍ່ໄດ້ກັກໄດ້ອຳເນາະ. ບ່ອນໃດຄັກ ຂ້ອຍກະຈະວ່າຄັກ ບ່ອນໃດບໍ່ຄັກ ຂ້ອຍກະຈະໃຫ້ແອບໃຫ້ແປງຢູ່ທຸກໆມື້ ທຸກວັນ ຊ້ຳໄປວົນໄປຢູ່ເນາະ. ພິກັດບ່ອນຮຽນບ່ອນສອນນີ້ແມ່ນຢູ່ເມືອງກະລຶມ ແຂວງເຊກອງເດີທຸກຄົນເດີ. ຄ່າຮຽນ 5 ລ້ານ 5 ຟຣີ ທີ່ພັກທີ່ເຊົ່າ ນ້ຳໃຊ້ໄຟຟຣີ ອຸປະກອນໃຊ້ຟຣີເນາະ. ສຳລັບຜູ້ໃດທີ່ວ່າຄິດຢາກເພິ່ງຕົວເອງ ກົມຕົວເອງ ສຳລັບຜູ້ໃດທີ່ວ່າຢາກອັນນັ້ນມາຮຽນ ກະແມ່ນສາມາດທັກແຊັດ ຫຼືວ່າເບີໂທຢູ່ໜ້າໂປຣໄຟລ໌ເດີ ຂ້ອຍເອົາຂຶ້ນໄວ້ເນາະ ຫຼືວ່າທັກແຊັດມາໄດ້ເນາະ. ຮັບປະກັນວ່າເປັນໄວເນາະ ສອນຈົນເປັນເນາະ ບໍ່ເປັນນີ້ບໍ່ເອົາເງິນເນາະ. ສົ່ງເງິນຄືນ ຖືວ່າແຖມເງິນໃຫ້ຄ່າເສຍເວລາເນາະ ຮັບປະກັນປານນັ້ນວ່າມາຮຽນນຳຂ້ອຍເນາະ ຕ້ອງເປັນເບິດທຸກຄົນເນາະ ຖືວ່າເປັນໄວພ້ອມ. ເອົາ ກະຊິປະມານນີ້ເດີ.